ຄົນເນາະ I am going to Amari walking from my home again. ກຳລັງຍ່າງໄປທີ່ອາມາຣີເນາະ ຕອນນີ້ປະມານ 7 ໂມງ. Now it's like 7 a.m. in the morning. I am going to Amari for Joy Ramsdell Project. ກຳລັງຈະໄປອາມາຣີເພື່ອເທຣນກ່ຽວກັບ ເປັນຊື່ວ່າໂຄງການແກມຊິວເນາະ ເປັນຄ້າຍກັບໂຄງການທີ່ເວົ້າເລື່ອງ climate change ເນາະ ກໍຄືການປ່ຽນແປງສະພາບອາກາດເນາະ ການປ່ຽນແປງສະພາບອາກາດທີ່ມັນປ່ຽນແປງໃນຕອນນີ້ ກໍເລີຍມີການເທຣນນິງເພື່ອວ່າຈະເຮັດຄອນເທັນສື່ສານໃຫ້ທຸກຄົນໄດ້ເຂົ້າໃຈງ່າຍຂຶ້ນເນາະ. ໂອເຄ ດຽວມາຍ່າງນຳກັນທຸກຄົນ. ມື້ນີ້ບໍ່ຟ້າວປານໃດນະ ແດດອອກ ແດດອອກແລ້ວນະ. ມື້ນີ້ບໍ່ຟ້າວປານໃດ ຊິວໆນະ. ໂອເຄ let's walk with me. ຕອນນີ້ຍ່າງຮອດເຊເວັ່ນແລ້ວເນາະ Almost halfway to Amari now. ໃກ້ຈະຮອດເຄິ່ງທາງແລ້ວເນາະ. ຊ່ຳຊາຍ່າງຫຼິ້ນນຳກັນເນາະ. ມື້ນີ້ຈະມາລົງເລື່ອງ ເອົາຫົວຂໍ້ໃດດີ? ເອົາເປັນເລື່ອງພັດທະນາຕົວເອງຊະເນາະ ເພາະວ່າຊ່ວງນີ້ກະອາດຈະເປັນຍາມເຊົ້າໆ ບໍ່ໄດ້ຄິດອອກ. ເອົາແທ້ປະສົບການເນາະ ຫຼືວ່າສິ່ງທີ່ວ່າໄດ້ຮຽນຮູ້ວ່າ ຖ້າມື້ນັ້ນຢາກເຮັດໃຫ້ມັນເປັນມື້ທີ່ດີເນາະ ແລ້ວກະແບບຮູ້ສຶກວ່າມີແຕ່ສິ່ງດີໆເຂົ້າມາ ແບບເປັນຄົນທີ່ລັກກີ້ ເປັນຄົນທີ່ແບບສາມາດຍິ້ມໄດ້ຕະຫຼອດວັນເນາະ. ສຳລັບແມ່ເອງແມ່ນຈະຄິດຕັ້ງແຕ່ມື້ນັ້ນເລີຍວ່າມື້ນີ້ເຮົາຈະເປັນຄົນແນວໃດເນາະ. ສົມມຸດວ່າຕື່ນນອນເນາະ ຕອນທີ່ວ່າຕື່ນນອນປຸບແມ່ນເອົາຊິ ຈະບໍ່ຈັບໂທລະສັບເລີຍເນາະ ແລ້ວກະຈະມ້ຽນບ່ອນນອນເນາະ ກິດຈະກຳທີ່ວ່າໄດ້ເຮັດເນາະ ຈະມ້ຽນບ່ອນນອນ ແລ້ວບາງທີກໍອາດຈະ journaling ຫຼືວ່າຂຽນບັນທຶກ ໃຫ້ເຮົາເປັນຄົນທີ່ເຮົາຢາກເປັນໃນມື້ນັ້ນເລີຍເນາະ. ຍົກຕົວຢ່າງມື້ນີ້ແມ່ກໍແບບວ່າ ບອກວ່າຕົວເອງຈະເປັນຄົນທີ່ລັກກີ້ແຫຼະເນາະ ແນ່ນອນເນາະ. ມື້ນີ້ຈະເປັນຄົນທີ່ໂຊກດີເນາະ ແລ້ວກໍເປັນຄົນທີ່ແບບມີຄວາມໝັ້ນໃຈ ແລ້ວກໍສາມາດເຮັດທຸກຢ່າງຢ່າງມີສະຕິ ອັນນີ້ສຳຄັນ. ພະຍາຍາມບອກຕົວເອງທຸກມື້ນະວ່າ ເປັນຄົນທີ່ມີສະຕິແດ່ແບບນີ້ນະ ແລ້ວກໍຄິດພາບໄວ້ວ່າມື້ນີ້ຕ້ອງເປັນມື້ທີ່ດີ ເປັນມື້ມະຫັດສະຈັນທີ່ສຸດຂອງເຮົາເນາະ. ຄິດແບບນີ້ແລ້ວເຮົາກໍຈະສາມາດມີສິ່ງດີເຂົ້າມາ ດຶງດູດສິ່ງທີ່ດີເຂົ້າມາເນາະ.